ະບາຍດີທຸກຄົນ. ມື້ນີ້ແມ່ນເຮົາຈະມາຮຽນຮູ້ຄຳສັບກ່ຽວກັບການຢອດຄຳຫວານແນວໃດໃຫ້ໄດ້ແຟນຕ່າງຊາດ ຫຼືວ່າແຟນສາຍຝົນນັ້ນເອງ. ມື້ນີ້ແມ່ນເຮົາຈະເອົາຄຳສັບມາຈາກໜັງ After. ດຽວເຮົາມາເບິ່ງວ່າມີຄຳສັບໃດແດ່. Thought that you just wanted to be friends. I don't think we can ever be just friends. I don't think we can ever be just friends. ຄຳສັບທຳອິດເນາະ, I don't think we can ever be just friends. ຂ້ອຍບໍ່ຄິດວ່າເຮົາຈະສາມາດເປັນພຽງໝູ່ກັນໄດ້. ຄືສົມມຸດວ່າເຮົາກຳລັງລົມໃຜຄົນຄົນໜຶ່ງໄປໃນໄລຍະໜຶ່ງແລ້ວ ເຮົາຢາກສາລະພາບຄວາມໃນໃຈວ່າ ຕອນນີ້ບໍ່ຢາກເປັນໝູ່ແລ້ວ ກໍຄື I don't think we can ever be just friends. I can't stop thinking about you. I can't stop thinking about you. ນອກຈາກຄຳວ່າ I miss you ແລ້ວ ເຮົາຍັງສາມາດໃຊ້ຄຳນີ້ໄດ້ I can't stop thinking about you ກໍຄື ຂ້ອຍບໍ່ສາມາດເຊົາຄິດຮອດເຈົ້າໄດ້. ອໍ ກະປ່ຽນຈາກຄຳວ່າ I miss you ກໍເປັນ I can't stop thinking about you. ຄຳຕໍ່ໄປ. You are stunning. You are stunning. You are stunning. ຄຳສັບໂຕນີ້ເໝາະກັບຜູ້ຊາຍບອກຜູ້ຍິງຫຼາຍກວ່າ, ແປວ່າເຈົ້າງາມຕະລຶງເລີຍ. ສະນັ້ນເໝາະກວ່າທີ່ເຮົາຈະໃຊ້ແບບເຫັນເຂົາເຈົ້າແຕ່ງໂຕງາມ ແລ້ວເຮົາກະບອກເຂົາເຈົ້າວ່າ You are stunning. Nothing could ever change the way that I feel about you. Nothing could ever change the way that I feel about you. ຄຳສັບໂຕນີ້ຢາກຍາວໜ້ອຍໜຶ່ງເນາະ, ແຕ່ວ່າມັນກໍມີຄວາມໝາຍດີເດ້. Nothing could ever change the way that I feel about you. ບໍ່ມີຫຍັງມາປ່ຽນຄວາມຮູ້ສຶກທີ່ຂ້ອຍມີໃຫ້ເຈົ້າໄດ້. ກໍຈະເປັນແບບຫວານໆໜ້ອຍໜຶ່ງເນາະ. ຄັນສົມມຸດວ່າມີຄົນມາບອກເຮົາແບບນີ້ ເຮົາກໍດີໃຈເລີຍເນາະ, ເພາະວ່າຢ່າງໜ້ອຍເຂົາເຈົ້າກໍຮູ້ສຶກດີກັບເຮົາມາຕະຫຼອດ ແລ້ວກະຊິຮູ້ສຶກດີກັບເຮົາຕະຫຼອດໄປ. ສຳລັບມື້ນີ້ເນາະ ເຮົາກໍຮຽນໄປທັງໝົດສີ່ຄຳ, ລອງນຳໄປໃຊ້ເບິ່ງວ່າຈະເປັນແນວໃດ, ເຮົາຈະໄດ້ແຟນແບບທີ່ເຮົາໝາຍໄວ້ບໍ່ເນາະ. ສຳລັບມື້ນີ້ໄປກ່ອນ, ບາຍບາຍ. It's gonna break your heart. What are you dreaming about?